ສະບາຍດີທຸກຄົນ, ທັກທາຍສະບາຍດີທຸກຄົນ ວັນອາທິດ ມື້ນີ້ມາເຈີກັນພ້ອມໜ້າພ້ອມຕາ. ມື້ນີ້ບໍ່ມີຫຍັງ ກະຢູ່ບ້ານນີ້ແຫຼະ ຕື່ນສວາຍໆ. ມື້ນີ້ບໍ່ໄດ້ມີກິດຈະກຳຫຍັງ ຫຼິ້ນກັບລູກ ກະຢູ່ກັບບ້ານ ເປີດທີວີເບິ່ງ ແລ້ວກະຮອດອັນກິນເຂົ້າສວາຍ ສາວຕິກກະເຮັດອາຫານໃຫ້ລູກໃຫ້ຜົວກິນ. ແລ້ວວັນນີ້ສາວຕິກລະຍັງບໍ່ໄດ້ກິນເຂົ້າ ເພາະວ່າສາວຕິກມີແຜນຊິກິນເຂົ້າປຽກ ແຕ່ວ່າບັດນີ້ມັນບໍ່ມີໝາກນາວກັບອັນ ແມ່ນຫຍັງວະ ຫອມຈຽວລະທຸກຄົນ. ສາວຕິກລະຢາກໄປຊື້ ມັນບໍ່ມີ. ແລ້ວມື້ນີ້ວັນອາທິດລະ ມີຫ້າງໜຶ່ງເປີດ ກໍຄືວ່າຊື່ວ່າຫ້າງຈີຟີ. ຕອນນີ້ກຳລັງພາກັນຂີ່ລົດໄປຈີຟີ. ແລ້ວບັດນີ້ເວົ້າເລື່ອງອອກບ້ານລະ ເຄວິນເພິ່ນກໍມີອັນຊື້ ກໍຄືວ່າຢາກໄປຊື້ຢາສູບ ແລ້ວກໍເລີຍໄດ້ຕັດສິນໃຈມາເມືອງອອງດາຍ ເມືອງທີ່ຕິດກັບປະເທດສະເປນນະທຸກຄົນ ເພາະວ່າຢາສູບມັນບໍ່ແພງ. ກໍຄືທີ່ສາວຕິກເຄີຍເວົ້າສູ່ທຸກຄົນຟັງນະວ່າ ຄ່າຄອງຊີບຢູ່ປະເທດສະເປນກັບປະເທດຝຣັ່ງເສດບໍ່ຄືກັນ, ຢູ່ປະເທດຝຣັ່ງເສດຊິສູງກວ່າຊີ້ແນ. ສ່ວນຫຼາຍພວກສາວຕິກຊິມາຊື້ອາຫານຢູ່ປະເທດສະເປນ. ແຕ່ວ່າເວົ້າເລື່ອງອາຫານນີ້ ຊຸມື້ນີ້ສາວຕິກມາຄິດເບິ່ງແລ້ວ ຄືວ່າມັນລາຄາແບບບໍ່ໄດ້ຕ່າງກັນຫຼາຍອະຊີ້ແນທຸກຄົນ. 4-5 ປີກ່ອນຢູ່ແມ່ນຢູ່ ຢູ່ສະເປນຖືກກວ່າ, ແຕ່ວ່າຊຸມື້ນີ້ທຸກຢ່າງແພງ ແລ້ວເຮົາກໍຕ້ອງໄດ້ເລືອກເອົາເນາະ, ບາງຢ່າງກໍຊື້ຢູ່ຝຣັ່ງເສດ, ບາງຢ່າງກໍຊື້ຢູ່ສະເປນຈັ່ງຊີ້ແນ. ແລ້ວກໍຄືເກົ່າ ກ່ອນຊິອອກໄປໃສ ກ່ອນຊິອອກໄປຫ້າງກັບລູກ ຕ້ອງໄດ້ສັນຍາກັນ ຕ້ອງໄດ້ເວົ້າ ຕ້ອງໄດ້ລົມກັນຍາວ. ເພາະວ່າທຸກໆເທື່ອທີ່ຊິພາລູກເຂົ້າໄປໃນຮ້ານຄ້າ ສາວຕິກຕ້ອງໄດ້ສັນຍາຕົກລົງກັບລູກວ່າ ໂອເຄ ອັນມີສິດເລືອກອັນຄົນລະຢ່າງ ຈັ່ງຊີ້ນະ. ບໍ່ວ່າເຄື່ອງຫຼິ້ນບໍ ຫຼືວ່າຂະໜົມ ເລືອກໄດ້ສະເພາະຄົນລະຢ່າງ. ແຕ່ວ່າມື້ນີ້ໄປນຳພໍ່ເຂົາ ໄປນຳກັນທຸກຄົນລະ ເດັກນ້ອຍເຂົາຊິບໍ່ກວນຫຼາຍປານໃດດອກ. ຖ້າວ່າໄປນຳສາວຕິກຄົນດຽວລະ ທຸກຄົນເຂົາກວນແທ້ກວນວ່າ ແບບໂດຍສະເພາະທັງສອງຄົນເຂົາເຮັດວຽກເປັນທີມເດ້ ເຂົາຮູ້ຈຸດອ່ອນຂອງແມ່ຊີ້ນະທຸກຄົນ. ເພາະວ່າສາວຕິກອັນ ເວລາເດັກນ້ອຍອັນຢູ່ນອກ ຖ້າເຂົາກວນ ສາວຕິກຊິບໍ່ກ້າຮ້າຍລູກ, ສາວຕິກບໍ່ຢາກຮ້າຍລູກໃຫ້ຄົນເບິ່ງ ເວົ້າງ່າຍໆຊະ. ສາວຕິກກໍເລີຍສ່ວນຫຼາຍບໍ່ໄດ້ຮ້າຍລູກ, ສ່ວນຫຼາຍກໍຊິໂອເຄ ໂອເຄຕະຫຼອດຢູ່ນອກບ້ານ. ເພາະວ່າມີເທື່ອໜຶ່ງລະໄປກິນເຂົ້າຢູ່ຮ້ານອາຫານທຸກຄົນ, ໄປກິນເຂົ້າຮ້ານອາຫານລະລູກສາວສາວຕິກລະກວນ ເກືອກຢູ່ຕາມພື້ນນະ. ເຄວິນລະ ລະປ່ອຍລູກເລີຍ, ສາວຕິກລະຊິໄປອຸ້ມ ເຄວິນວ່າບໍ່ຈັບ ບໍ່ຈັບ ຕ້ອງປ່ອຍ ເພາະວ່າສາວຕິກລະອາຍຄົນເບິ່ງຈັ່ງຊີ້ນະທຸກຄົນ. ສາວຕິກລະບໍ່ມັກ ແຕ່ວ່າຄືວ່າແຫຼະ ຝຣັ່ງກັບຄົນລາວເຮົາມັນບໍ່ຄືກັນ. ສາວຕິກກໍຂະໜາດຢູ່ນຳກັນຫຼາຍປີ ກໍຄືວ່າແຫຼະ ສ່ວນຫຼາຍຊິມີບັນຫານີ້ແຫຼະທຸກຄົນ, ບັນຫາການລ້ຽງລູກ ເພາະວ່າມັນບໍ່ເຂົ້າໃຈກັນນະທຸກຄົນ. ເພາະວ່າເຮົາເຕີບໂຕມາຄົນລະແບບຈັ່ງຊີ້ນະ ມັນກໍເລີຍຍາກແດ່ໜ້ອຍໜຶ່ງ, ແຕ່ກໍບໍ່ເປັນຫຍັງ ເຮົາກໍມາບາລານເອົາ 50-50 ຫັ້ນແຫຼະ. ສອນແບບຝຣັ່ງແດ່ ສອນແບບຄົນລາວແດ່, ແຕ່ສອນແບບຝຣັ່ງກໍດີໜຶ່ງທຸກຄົນ ດີ. ສອນແບບຄົນລາວຮູ້ສຶກວ່າບໍ່ຮູ້ຄືກັນ ມັນຍາກຈັ່ງຊີ້ ມັນຍາກ. ຕອນນີ້ສາວຕິກກໍຍັງໂທດຕົວເອງຢູ່ວ່າແບບ ອີ່ຫຍັງວ່າ ອັນ ເອົາແຕ່ໃຈລູກເກີນໄປຈັ່ງຊີ້ນະທຸກຄົນ. ກໍເລີຍແບບບໍ່ຊ່າງຊິເວົ້າ, ເຮົາກໍບໍ່ກ້າກາຣັນຕີວ່າຈັ່ງໃດດີ ຈັ່ງໃດບໍ່ດີຈັ່ງຊີ້ນະ. ບໍ່ກ້າເວົ້າໄດ້ 100% ວ່າລ້ຽງແບບຝຣັ່ງດີ ລ້ຽງແບບຄົນລາວດີກວ່າຝຣັ່ງ, ລ້ຽງແບບຝຣັ່ງດີກວ່າຄົນລາວຈັ່ງຊີ້ນະ. ຫັ້ນແຫຼະ ລະຜົນມາກະສຸດທ້າຍກະຮ້າຍກັນຕະຫຼອດ, ຮ້າຍກັນສະເພາະເລື່ອງລູກ, ເພາະວ່າບາງທີຜົວຮ້າຍລູກ ສາວຕິກບໍ່ພໍໃຈຈັ່ງຊີ້ນະ. ແຕ່ວ່າດີ ສຸດທ້າຍເຮົາກໍມາລົມກັນ. ສະບາຍດີທຸກຄົນເນາະ ມາເຈີກັນແລ້ວ. ມື້ນີ້ມານັ່ງ ສາວຕິກຫາກໍໄປຮຽນຂັບລົດນະ, ຊອກລິບສະຕິກກ່ອນ ໃສ່ລິບສະຕິກກ່ອນ ເຮັດຄລິບຕ້ອງໃສ່ລິບ. ສາວຕິກມານັ່ງຢູ່ເນາະ ເພາະວ່າເຈົ້າຂອງບ້ານບໍ່ຢູ່ ແລ້ວປົກກະຕິລະຢູ່ນີ້ ສາວຕິກບໍ່ມັກລະ ມີລົດລະຢູ່ນີ້ ມື້ນີ້ນະ ລະອອກໄປນອກ ສາວຕິກກໍເລີຍ ກໍຄືສາວຕິກໄປຮຽນຂັບລົດທຸກຄົນ 2 ມື້ນີ້ແລ້ວ 2 ມື້ແລ້ວທີ່ວ່າ ອັນ ຂັບດີ. ແລ້ວມື້ນີ້ລະຄົນສອນໃຫ້ສາວຕິກເຮັດ ອັນ ຫຍັງວະ ຄຳຖາມນະທຸກຄົນ ເພາະວ່າມັນ ອັນ ໃນມື້ສອບເສັງມັນຕ້ອງມີຄຳຖາມ ເຂົາຕ້ອງໃຫ້ຄຳຖາມເນາະ ຊີ້ນະ. ແລ້ວມື້ນີ້ລາວກໍເລີຍໃຫ້ເອົາລິສໃຫ້ສາວຕິກຮຽນ ກໍໝາຍຄວາມວ່າ ມັບ ເວົ້າຈັ່ງໃດ ພາສາລາວ ຫຍັບໝໍ້ຈໍເຂົ້າມາແລ້ວ ເວລາຊິໄປສອບເສັງເອົາໃບຂັບຂີ່. ອ້າວ ທຸກຄົນຕື່ນເຕັ້ນເນາະ ແທ້ວ່າຕື່ນເຕັ້ນອີ່ຫຼີ. ແຕ່ຫັ້ນແຫຼະ ແຕ່ກໍບໍ່ເປັນຫຍັງ ເຮົາຕ້ອງແບບມີສະຕິ ມີສະຕິ. ສາວຕິກມານັ່ງລັດຢູ່ນີ້ ໄດ້ບໍ່? ນັ່ງໄດ້ແລ້ວເນາະ ບໍ່ເປັນຫຍັງດອກ ບໍ່ມີໃຜດອກ. ກໍຄືມື້ນີ້ລູກຊາຍສາວຕິກລະຕື່ນມາລະບໍ່ຢາກໄປໂຮງຮຽນ ກະນິດລະບໍ່ຢາກໄປໂຮງຮຽນ ໄຫ້ ບໍ່ແມ່ນໄຫ້ດອກ ກວນວ່າບໍ່ຢາກໄປໂຮງຮຽນ ໂຮງຮຽນມີແຕ່ເຮັດວຽກວ່າຊັ້ນເພິ່ນວ່າ. ແລ້ວມື້ນີ້ລາວ ທຳອິດສາວຕິກກໍບັງຄັບວ່າໄປຕ້ອງໄປ ແຕ່ພໍ່ເພິ່ນບໍ່ຮູ້ແນວໃດ ສອນລູກໃຫ້ຄິດຕົວະວ່າ ເຈັບຄໍວ່າຊັ້ນ ແລ້ວບັດນັ້ນ ກໍເລີຍໂອເຄ ມື້ນີ້ອະນຸໂລມບໍ່ໃຫ້ລູກໄປໂຮງຮຽນກໍບໍ່ເປັນຫຍັງ ເອົາ ມີແຕ່ນ້ອງສາວເພິ່ນໄປໂຮງຮຽນ. ລະຕິຊາແທ້ແຮັບປີທີ່ສຸດລະ ໄປໂຮງຮຽນ. ກະນີ້ລະ ຄືວ່າແຫຼະ ປ.1 ແລ້ວເດ ມັນກະເປັນບົດຮຽນ ມີອັນຮຽນຫຼາຍ. ສາວຕິກລອງກ້ອງໃໝ່ບໍ່ຮູ້ ໂອເຄ ກະດີຢູ່ແລ້ວເນາະ ດີຢູ່ດອກ ດີ. ຊຸມື້ນີ້ສາວຕິກຕິດຕິກຕັອກເຫຼືອເກີນທຸກຄົນເອີຍ. ເບິ່ງຕິກຕັອກ ເບິ່ງອັນ ສາວຕິກຕິດຕາມຂ່າວອັນເຈນນີແມ່ນບໍ່? ສາວຕິກເບິ່ງເຂົາເຈົ້າຂາຍເຄື່ອງ ເບິ່ງແຕ່ເບິ່ງວ່າເສຍດາຍແຕ່ກົດບໍ່ໄດ້ທຸກຄົນ. ຢູ່ຝຣັ່ງເສດເຮົາກົດບໍ່ໄດ້ນະ. ເບິ່ງແຕ່ເບິ່ງວ່າຈຳ ເພາະວ່າປົກກະຕິເດິກຢູ່ໄທແມ່ນບໍ່? ແຕ່ມາຢູ່ຝຣັ່ງເສດມັນບໍ່ໄດ້ເດິກຈັ່ງຊີ້ນະ ກໍເລີຍສະບາຍໆ. ເປັນຫຍັງໄຟມັນຄືດັບຕະຫຼອດແທ້? ມັນດັບຕະຫຼອດ. ມານັ່ງພີ້ ນັ່ງດີໆກ່ອນ. ຖ້າເພື່ອນບ້ານສາວຕິກຢາກເບິ່ງແດ່ກໍເບິ່ງ ເບິ່ງກໍເບິ່ງຢູ່. ປົກກະຕິກໍບໍ່ເຫັນໜ້າສາວຕິກດອກ ສາວຕິກກໍຢູ່ແຕ່ໃນເຮືອນແຫຼະ. ສ່ວນຫຼາຍອອກມານອກກໍຊິມາແຕ່ເຮັດຄລິບ. ບາງທີເພື່ອນບ້ານນະ ເຂົາກໍເຫັນໄດ້ຍິນແຕ່ສຽງສາວຕິກຈັ່ງຊີ້ນະ ເພາະວ່ານັ່ງຢູ່ທາງໜ້າ ສາວຕິກກໍນັ່ງຢູ່ແຕ່ທາງອັນ ທາງໜ້ານະ ມັນມີບ່ອນນັ່ງນະ ມັນກໍຢູ່ອັນແບບຄືລີໆຈັ່ງຊີ້ນະທຸກຄົນ ແບບມັນເປັນສ່ວນຕົວ ສ່ວນຕົວ. ສ່ວນຫຼາຍນະ ເພື່ອນບ້ານເຂົາກໍຊິໄດ້ຍິນແຕ່ສຽງສາວຕິກ ໄດ້ຍິນແຕ່ສຽງເຮັດຄລິບ ສາວຕິກກໍສະບາຍດີຈັ່ງຊັ້ນຈັ່ງຊີ້ຊີ້ນະ. ເດີ່ນຫຼັງບ້ານນີ້ກໍອາຍຸອາຍະຢູ່ເດ້ ເຈົ້າຂອງອັນນີ້ລະ ລາວບໍ່ສົນໃຈທຸກຄົນ ລາວບໍ່ສົນໃຈຕັດ ແຕ່ກໍຢ່າລະ ເພາະວ່າເຄວິນເຄີຍຖາມຕັດ ລາວວ່າບໍ່ໃຫ້ຕັດ ລາວຊິຕັດວ່າຊັ້ນ. ຕັ້ງແຕ່ນັ້ນມາເຄວິນກໍບໍ່ຖາມຈັກເທື່ອ. ສອງພໍ່ລູກເພິ່ນ ອໍ ເພິ່ນບລັອກຢູ່ອັນ ຢູ່ທາງນັ້ນວ່າຊັ້ນ ຢູ່ຊາວ ຢູ່ສະເປນ ລົດຕິດ. ທຸກຄົນລຸ້ນກໍສາວຕິກຊິໄດ້ມືຊອບມື້ໃດ. ມື້ນີ້ມັນ 10 ຊົ່ວໂມງມື້ນີ້ລະເດ້ທຸກຄົນ. ມື້ນີ້ເປັນຊົ່ວໂມງທີ 10 ທີ່ສາວຕິກຂັບລົດລະເດ້. ແຕ່ສາທຸ ບໍ່ຢາກໃຫ້ເງິນໝົດນະທຸກຄົນ. ເງິນສາວຕິກມີແຕ່ສະເພາະ 20 ຊົ່ວໂມງຊີ້ນີ້ແຫຼະ. ແຕ່ກໍສາທຸ ຂໍໃຫ້ໄດ້ມືສອບເສັງກ່ອນ ແລ້ວກໍຂໍໃຫ້ສອບຜ່ານ ເຖິງວ່າຊິໄດ້ມືສອບເສັງກໍຢ່າ. ແຕ່ສາວຕິກຮູ້ສຶກໝັ້ນໃຈ 70 ເປີເຊັນ ກັບອັນຄົນສອນຄົນນີ້ຊີ້ນະ. ກັບຄົນເກົ່ານະ ລາວລະບໍ່ໄດ້ແນະນຳຫຍັງທຸກຄົນ. ຕົວຢ່າງຮູ້ບໍ່ ມືສອບເສັງລະມັນຊິມີເນາະ ມັນຊິມີຄຳຖາມ ຄືເຂົາເຈົ້າຕ້ອງໃຫ້ເຮົາໂຊອັນເຊັກລົດໃຫ້ເບິ່ງຈັ່ງຊີ້ນະທຸກຄົນ. ມັນຕ້ອງມີສາມຄຳຖາມ. ແຕ່ວ່າຕອນຄູສອນກໍບໍ່ໄດ້ບອກຫຍັງສາວຕິກເລີຍ ທຸກຢ່າງຄືສາວຕິກຮຽນເອງ. ໂອ້ ລາວບໍ່ໄດ້ ແຕ່ຄົນນີ້ລາວອັນເອົາລິສຄຳຖາມມາໃຫ້ສາວຕິກ ແລ້ວລາວອະທິບາຍສາວຕິກວ່າ ໂອເຄ ມືສອບເສັງຫັ້ນ ອັນ inspecteur ບໍ inspecteur ລາວຊິເບິ່ງອັນຕົວເລກນະ ສອງຕົວເລກສຸດທ້າຍຈັ່ງຊັ້ນຈັ່ງຊີ້. ສາວຕິກວ່າ ໂອເຄ ກໍຊິໄດ້ຮຽນ ກໍຊິໄດ້ທ່ອງຂຶ້ນໃຈ ເພາະວ່າສາວຕິກເປັນ number one ເປັນອັນທີໜຶ່ງ ປໍໜຶ່ງຂອງຫ້ອງ ກໍຄືທ່ອງບົດທ່ອງ ທ່ອງຈຳຂຶ້ນໃຈ. ຕອນສອບເສັງ ຕອນສອບເສັງອັນພາກທິດສະດີ ທຸກຄົນ ຢູ່ຝຣັ່ງເສດມັນມີ ຄືບ້ານເຮົາຫັ້ນແຫຼະ ອັນກົດໝາຍຈະລາຈອນ ກໍຄືວ່າ le code de la route ອັນນີ້ເປັນກົດໝາຍຈະລາຈອນພາກທິດສະດີວ່າຊັ້ນຊະ. ຕອນທີ່ສາວຕິກສອບເສັງຜ່ານຕົວນີ້ກໍໄປຄັ້ງດຽວຜ່ານເລີຍ. ມັນຕ້ອງມີແບບ ມັນມີທັງໝົດ 40 ຂໍ້ ເຮົາຕ້ອງຜ່ານຢ່າງໜ້ອຍ 35 ຂໍ້ຂຶ້ນໄປຊີ້ນະ. ສາວຕິກໄດ້ 36 ໄດ້ 36 ຂໍ້ ກໍຖືວ່າຫັ້ນແຫຼະ. ຕອນນັ້ນກໍຮຽນຕົວເອງ ທຸກຄົນ 2 ປີມາກ່ອນ ພາສາຝຣັ່ງເສດຍັງບໍ່ໄດ້ເກັ່ງປານໃດເດ້ ສາວຕິກ. ທຸກຢ່າງກໍໃຊ້ Google ຫຍັງ ໃຊ້ Google Translate ໃຊ້ Google ແປໝົດ. ແຕ່ຊຸມື້ນີ້ ໂອເຄ ສາວຕິກສາມາດໄປໃຊ້ໄດ້ສະບາຍໆ ຟັງຄົນອື່ນເຂົ້າໃຈທຸກຢ່າງ. ບາງຄຳ ຖ້າວ່າເປັນອັນໄປຫ້ອງການ officiel ອີ່ຫຍັງຫຍັງຊີ້ ບາງທີສາວຕິກຕອບບໍ່ໄດ້ ເພາະມັນບໍ່ໄດ້ຄືກັນທຸກຄົນ. ພາສາຝຣັ່ງເສດມັນມີ tu ກັບ vous vous ແລ້ວມັນອັນ compliqué ນະ ສຳລັບສາວຕິກ ມັນຍາກວ່າຊັ້ນ ມັນມີຫຼາຍຄຳ ກໍຄືພາສາທາງການກັບພາສາບໍ່ທາງການ. ແບບສາວຕິກເວົ້າກັບເຄວິນ ເວົ້າກັບລູກຂອງສາວຕິກຊີ້ ກໍເວົ້າແຕ່ພາສາ ເວົ້າແຕ່ tu tu ຊີ້ ຫຍັງວ່າ ເວົ້າແຕ່ຄຳໝູ່ທັກທາຍທຳມະດາ ບໍ່ໄດ້ທາງການວ່າຊັ້ນຊະ. ແລ້ວບັດນີ້ເນາະ ຕອນທີ່ສາວຕິກຮຽນກັບ moniteur ຄົນເກົ່າລະ ລາວເວົ້າແຕ່ພາສາຝຣັ່ງເສດ ກໍລາວກໍເປັນຄົນຝຣັ່ງເສດແດ່ ແລ້ວກໍແບບບໍ່ອະທິບາຍຫຍັງນະ. ສາວຕິກລະບອກ ໂອເຄ ຂ້ອຍເປັນຄົນບໍ່ໄດ້ເວົ້າຫຼາຍ ແຕ່ຂ້ອຍຟັງວ່າຊີ້ນະ. ແລ້ວບັດນີ້ສາວຕິກມີຄຳຖາມ ມີຄຳຖາມທີ່ຖາມ ແລ້ວລາວວ່າ ໂອເຄ la prochaine fois ວ່າຊີ້ la prochaine fois ຕະຫຼອດ. ແຕ່ວ່າກົງກັນຂ້າມກັບ monitrice ຄືພາສາຝຣັ່ງເສດ ກໍຄືຜູ້ຊາຍເປັນ moniteur ຜູ້ຍິງເປັນ monitrice ຫັ້ນແຫຼະ. ແຕ່ວ່າຄົນນີ້ລະສຸດຍອດ ທ່ານັ່ງຢ່າງແບບນີ້ນະ ແບບນີ້ນະ. ຄົນນີ້ລະມັນສຸດຍອດ ກໍຄືລາວເປັນຄົນໂປຣຕຸເກດ ເປັນຄົນໂປຣຕຸເກດ ກໍຖືວ່າບໍ່ໄດ້ມີອັນບັນຫາເລື່ອງພາສາຫຍັງ. ແຕ່ບາງຄົນມັນກໍມີທຸກຄົນ ບາງຄົນມັນກໍແບບ raciste ຈັ່ງຊີ້ ແຕ່ວ່າເຮົາບໍ່ສົນໃຈ. ຄືຜົວສາວຕິກຊິສອນສາວຕິກຕະຫຼອດ ຢູ່ທຸກບ່ອນຊິມີເຈີຄົນແບບອັນຄົນກົງຈັ່ງຊີ້ນະ ຜົວສາວຕິກຊິເວົ້າ ແບບຊິເຈີຄົນທີ່ບໍ່ດີ ຊິເວົ້າຈັ່ງຊັ້ນຈັ່ງຊີ້. ແຕ່ວ່າທຸກບ່ອນມັນມີ ທຸກອອບຟິດ ທຸກບ່ອນມັນມີແຕ່ຫັ້ນແຫຼະ ແຕ່ເຮົາບໍ່ສົນໃຈ. ແຕ່ຊຸມື້ສາວຕິກສະບາຍແລ້ວ ບໍ່ສົນໃຈແທ້ ສາວຕິກ ບໍ່ສົນໃຈເລີຍ. ສາວຕິກເປັນຄົນລາວ ຜົວສາວຕິກເປັນຄົນຝຣັ່ງເສດແມ່ນບໍ່? ແຕ່ວ່າຕອນນີ້ສາວຕິກລະປ່ຽນ ຄືປ່ຽນກັນແຫຼະທຸກຄົນ. ນິໄສເຄວິນຕອນນີ້ເປັນຄືຄົນລາວ ບັດນິໄສສາວຕິກເປັນຄືຄົນຝຣັ່ງເສດ. ມັນຄືວ່າລະ ມາຢູ່ນຳກັນລະມັນປ່ຽນກັນ. ສາວຕິກຊອກຊື້ເສື້ອຊ້ອນ ເສື້ອຊັ້ນໃນນະທຸກຄົນ. ໄປຊອກຊື້ຢູ່ຮ້ານບໍ່ເຄີຍມີເສື້ອຊັ້ນໃນ ສາວຕິກລະ ເສື້ອຊ້ອນ ສາວຕິກລະ ສາວຕິກຊິຊື້ຢູ່ແຕ່ອິນເຕີເນັດ. ເພາະຫຍັງ? ເພາະວ່າຢູ່ຊັອບ ຢູ່ຫັ້ນມັນບໍ່ມີໄຊຕົວເອງທຸກຄົນ ບໍ່ມີໄຊ. ແລ້ວບັດນີ້ ເພາະວ່າ ບໍ່ວ່າຊິເປັນໂສ້ງເປັນເສື້ອທີ່ສາວຕິກໄປ ສ່ວນຫຼາຍແມ່ນໄປອັນ ອີ່ຫຍັງວະ ໄປຮ້ານເດັກນ້ອຍແມ່ນບໍ່? ຮ້ານເດັກນ້ອຍ ລະຮ້ານເດັກນ້ອຍ ໂສ້ງສາວຕິກນີ້ ໂສ້ງສາວຕິກຊິໃສ່ໂສ້ງລະ ສ່ວນຫຼາຍເດັກນ້ອຍ 13 ຫຼືວ່າ 14 ປີ. ບາງທີເຮົາກໍເນາະ ຢາກແຕ່ງຕົວຄືຜູ້ໃຫຍ່ແດ່ ເປັນແມ່ລູກສອງແດ່ ແຕ່ມັນກໍແບບມັນບໍ່ມີເສື້ອຜ້າຢູ່ຕາມຫ້າງຕາມຊັອບຫຍັງຊີ້ ມັນມີ ແຕ່ມັນແບບ ມັນບໍ່ແມ່ນໄຊເຮົານະ. ຜົວສາວຕິກກໍຊິມັກເຮັດຕະຫຼອດລະ ໄປຊື້ ໄປເຂົ້າໄປຫ້າງໃດກໍໄປຊື້ເສື້ອຊື້ເຄື່ອງມາໃຫ້ເມຍນະ. ເພາະສາວຕິກເປັນຄົນທີ່ບໍ່ມັກຊັອບປິງ ບໍ່ມັກຊື້ເສື້ອຜ້າ ບໍ່ມັກຊື້ ເສຍດາຍເງິນ ບໍ່ຈ່າຍເງິນລະໄປແຕ່ອັນອື່ນ. ແຕ່ວ່າສາວຕິກເປັນຄົນທີ່ຊິຊື້ເສື້ອຜ້າຕົວເອງນະ ສາວຕິກຄິດລະຄິດອີກລະ ສ່ວນຫຼາຍມີແຕ່ຜົວຊື້ມາໃຫ້. ແຕ່ລະເທື່ອຜົວສາວຕິກໄປຫ້າງລະ ລາວເຫັນແມ່ນບໍ່ ຢູ່ຕາມຫ້າງເຂົາເຈົ້າມີຫຸ່ນເນາະ ຫຸ່ນ ລາວກໍເບິ່ງ ໂອ້ ເມຍຂ້ອຍໃສ່ນີ້ຊິງາມແບບນີ້ ແຕ່ວ່າລືມຄິດໄປວ່າຫຸ່ນເມຍຕົວເອງກັບຫຸ່ນອັນປລາສຕິກຢູ່ໃນຫ້າງລະມັນບໍ່ໄດ້ຄືກັນ. ຕະຫຼອດແຕ່ເທື່ອລະຊື້ໂສ້ງມາຄືກັນ ສາວຕິກກໍເລີຍມາຕັດ ແລ້ວກໍຫຍິບເອົາເອງ ເພາະມັນກໍໃຫຍ່ຊີ້ນະ. ແຕ່ຫັ້ນແຫຼະ ກໍຢາກຫົວຫັ້ນແຫຼະ. ຕອນນີ້ກຳລັງຊອກຊື້ເສື້ອຊ້ອນ ກໍບໍ່ຮູ້ຊອກໄຊ ກໍມັນບໍ່ມີຫຍັງລະເດ້ທຸກຄົນ. ສາວຕິກບໍ່ມີຫຍັງເດ້ ຊ່ວງນີ້ບໍ່ມີຫຍັງ ອັນຈຸ່ມໆໜ້ອຍໜຶ່ງກໍເປັນຕຸ່ມໜ້ອຍໜຶ່ງ ເປັນຕຸ່ມສິວ. ກໍຕອນສາວຕິກໝານລູກ ນົມ ເຄີຍມີນົມແຕ່ຕອນໝານລູກກັບຕອນໃຫ້ນົມລູກ. ຕອນອັນເລີ່ມ 7 ເດືອນເນາະ ຕອນເຮົາໝານລູກລະ ເລີ່ມ 7 ເດືອນລະ ນົມກຳລັງເຕັງຕຶງຕັງຕຶງຫັ້ນລະ. ລະແບບຕອນໃຫ້ນົມລູກຄືກັນ ມັນກະເບັ່ງ ມັນແບບບາງທີມັນກະນ້ຳນົມມັນຂັດນົມຊີ້ ມັນນົມງາມ ທຸກຄົນງາມ ມັກຕົວເອງຂະໜາດຕອນນັ້ນ. ບັດອັນຫຼັງຈາກຊຸມື້ນີ້ນົມບໍ່ມີ ລູກໃຫຍ່ລະ ກໍເລີຍແຟບຄືເກົ່າ. ອັນແຫຼະຊີວິດ ກໍເລີຍວ່າບໍ່ຮູ້ເຮັດຈັ່ງໃດ ຢ່າແຫຼະ. ເພາະວ່າສາວຕິກກໍເຫັນຫຼາຍຄົນລະ ກໍບໍ່ໄດ້ມີແຕ່ເຮົາທີ່ບໍ່ມີດອກ. ເພາະວ່າເອົາໄປປຽບທຽບຄືຝ່າຍທີ່ແຕ່ຝຣັ່ງ ຝຣັ່ງສ່ວນຫຼາຍທຸກຄົນເປັນນົມຍານ ນົມຍານແບບເຂົາຈະບໍ່ຮັກສານະ. ບາງຄົນເຖິງວ່າອາຍຸບໍ່ຫຼາຍຊິກະນົມເຂົາຍານນະ ນົມໃຫຍ່ລະ ຖ້າເຮົາບໍ່ຮັກສາ ສ່ວນຫຼາຍເຂົາບໍ່ໃສ່ເສື້ອຊ້ອນນະ ທຸກຄົນ ບໍ່ໃສ່ເສື້ອຊ້ອນລະ ນົມຍານ. ບາງຄົນໄປແອວ ເພາະວ່ານົມໃຫຍ່ນະມັນຍານທຸກຄົນເອີຍ. ເຮົາຊະວ່າ ໂອເຄ ເຮົານົມນ້ອຍ ເຖິງວ່າມັນບໍ່ຍານ ມັນມີແຕ່ແຟບເຂົາ ຄືແຕ່ເອົາລົມອອກນະ ມັນແຟບເລີຍ ມີແຕ່ຄວັນນົມ. ລູກສາວຍັງດູດນົມຢູ່. ມາພໍ້ອີ່ຫຍັງມື້ນີ້? ອັນນີ້ສາວຕິກລະປິດຕະຫຼອດ. ສາວຕິກຊິລອງມາວ່າຊິໂອເຄບໍ່? ອ້າວ ເປັນຫຍັງ? ມັນປິດ ບໍ່ມີແບັດລະ. ສາວຕິກຊາດແບັດເປັນຫຍັງມັນປິດ? ເວົ້າຝອຍເດີ ຝອຍວ່າບໍ່ໄດ້ເລີ່ມ ບໍ່ໄດ້ເປີດ ບໍ່ຄືຕິກຊິເບິ່ງກັນ.